ອັນນີ້ ມື້ແລງມານອນນີ້ບໍ່? ບໍ່. ມາພີ່ນ້ອງເບິ່ງແມ່ ຫຍັບມານີ້ ດອກຫຍ້າຕິດເສື້ອຕິດຊົງເບິດ ເຫື່ອໄຫຼໄຂ່ຍ້ອຍ. ໄປເກັບອີ່ຫຍັງເດ້ຢູ່ສວນ? ໄປເອົາໝາກຫຸ່ງ. ເອົາແຕ່ໝາກຫຸ່ງ. ແມ່ນ. ຢ່າງອື່ນບໍ່ມີ. ຄຳນ້ອຍເດີ ເງິນຂອງຄຳນ້ອຍເດີນີ້ເດີ. ໃຫ້ອັນເຮົາມ້ຽນໄວ້ໃຫ້ກໍໄດ້ເດີ. 340,000 ເດີ. ປາດໂທ້ ຄຳນ້ອຍ ໄປກັບພໍ່ເຖົ້າພໍ່ໂຊນ. ໂອ້ ໄປເອົາໝາກຫຸ່ງມາພີ່ນ້ອງເນາະ ເອົາໝາກຫຸ່ງມາ. ປາດີໄປບໍ່? ບໍ່ໄປ ພຸ້ນ. ປາດໂທ້ ເກັ່ງໆ ໄປ ໄປກິນເລີຍ ໄປ ໄປຫາຄຳນີ້ ໄປ. ໄດ້ກໍ ຄຳນ້ອຍເດ້ ມາຫາຄຳນ້ອຍ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງຫຼ້າເນາະ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ກະຊິມາຢ້ຽມຢາມຖາມຂ່າວນ້ອງຄຳນ້ອຍ ຫຼານຂອງນ້ອງຫຼ້າພີ່ນ້ອງເນາະ. ເຮືອນຢູ່ພຸ້ນແຫຼະ ແຕ່ວ່າຕອນນີ້ບ່າວນຶກຢືນຢູ່ໃນໜ້າເຮືອນຂອງນ້ອງຫຼ້າ. ເມື່ອກີ້ນີ້ເຫັນພໍ່ນ້ອງຫຼ້າ ແລ້ວກະຫຼານຂອງພໍ່ນ້ອງຫຼ້າເນາະ ກໍຄືຄຳນ້ອຍ ແລ້ວກະນ້ອງຫຍັງເດ ນ້ອງເມັງບໍ ນ້ອງຫຍັງເນາະ ໄປເອົາໝາກຫຸ່ງ ຫຼື ມະລະກໍ ເອົາຢູ່ສວນມາ ແລ້ວເອົາມາຂາຍຢູ່ຕະຫຼາດນະ. ຄຳນ້ອຍເດ້ ໄປຫາຄຳນ້ອຍກ່ອນ ໄປ. ເອົາ ກະເປົານັ້ນເດ້. ສະບາຍດີກ່ອນ ສະບາຍດີ ສະບາຍດີ FC. ປາດໂທ້ ໄປອາບນ້ຳມາເນີ. ຮະ ຄືວ່າປຽກເບິດຊັ້ນນະ. ຮະ ຄຳນ້ອຍ ຄຳນ້ອຍ ຄືວ່າປຽກ. ຮະ ຮ້ອນ ຮ້ອນ. ຮະ ຫົວຄືວ່າປຽກ. ຮະ ລ້າງໜ້າ. ໄປຫຍັງວະ? ໄປໄຮ່ ໄປສວນ ເອົາໝາກຫຸ່ງມາ. ໃສ່ເຮືອນນ້ອງນະ. ເອື້ອຍຫຼ້າເດ້ ເອື້ອຍຫຼ້າ ບອກເອື້ອຍຫຼ້າມາດູ. ໄປ ໄປເຮືອນບ່າວນຶກກ່ອນ. ໜຶ່ງ ແມ່ບໍ່ຢູ່ແລ້ວ. ແມ່ບໍ່ຢູ່ກໍໄປເຮືອນ. ແມ່ໄປຫຍັງ? ພໍ່ເດ້? ແມ່ບໍ່ຢູ່ ພໍ່ຕ້ອງຢູ່. ບໍ່ ພໍ່ໄປໂຮງໝໍ. ພໍ່ກໍໄປໂຮງໝໍ? ແມ່ນ. ແມ່ກໍໄປໂຮງໝໍ? ແມ່ນ. ຜູ້ໃດເປັນຫຍັງ? ແມ່. ແມ່? ແມ່ນ. ແມ່ນອນໂຮງໝໍ? ແມ່ນ. ແມ່ເຈັບຫຍັງ? ຫຶ? ແມ່ ຕະຫຼາດ ແມ່ໝໍອີຈ້າ. ມານີ້ກ່ອນນ້ອງຫຼ້າ. ສະບາຍດີນ້ອງຫຼ້າ. ຄຳນ້ອຍຢູ່ຄົນດຽວແຫຼະເນາະ ພໍ່ແມ່ໄປນອນໂຮງໝໍເບິດ ແລ້ວກໍນອນຄົນດຽວ ແມ່ນນະ. ໃຜນອນເຮືອນ? ບໍ່ມີໃຜ. ຫຶ? ໄຂຕູ້ໄດ້ບໍ່ຄຳນ້ອຍ? ເຂົ້າໂຮງຮຽນແລ້ວເນາະ. ແມ່ນ ແມ່ນບໍ່? ໄປເຮັດຫຍັງຫວະ? ຮະ? ເຮັດກິນບໍ່? ເຮັດກິນຢູ່ໃສ? ຢູ່ ຢູ່ພຸ້ນ? ຢູ່ນີ້ບໍ່ໄດ້ດັງໄຟບໍ່? ບໍ່. ພໍ່ແມ່ໄປນອນໂຮງໝໍ? ແມ່ນ. ສຽບໄຟໄດ້ບໍ່ນ້ອຍ? ຕົວນີ້ບໍ່? ແມ່ນ. ໂອ້ ເປັນຕາຢ້ານແທ້ເກາະ. ອຸ້ຍ ຄຳນ້ອຍ ເຮັດກິນຢູ່ເຮືອນນັ້ນ ເອື້ອຍຫຼ້າພຸ້ນນະ. ແມ່ນ. ອາຫຼານນະ. ພໍ່ແມ່ບໍ່ຢູ່ແລ້ວ ໄປນອນຢູ່ພຸ້ນແມ່ນບໍ່? ແມ່ນ. ຊິເຮັດຫຍັງບັດນີ້? ຳນ້ອຍໄປສວນມາກັບພໍ່ເຖົ້າພໍ່ໂຊນ. ໄດ້ໝາກຫຸ່ງຫຼາຍບໍ່? ໄດ້. ເອົາມາເຮັດຫຍັງໝາກຫຸ່ງ? ເອົາມາຂາຍ. ເອົາມາຂາຍ? ແມ່ນ. ເອີ ຂາຍເອົາເງິນເຮັດຫຍັງ? ເອົາໄປໂຮງຮຽນ. ເອົາເງິນໄປໂຮງຮຽນ? ແມ່ນ. ເອີ ແຈ້ງບໍ່? ຄຳນ້ອຍ. ເບິ່ງ ໂອ້ ປຽກເບິດເດ້ເນາະ. ໂອ້ ລືມຊື້ອັນເສື້ອຊົງມາເດ້ເນາະ ມີແຕ່ເກີບ ເກີບກັບຜູ້ໃຫຍ່ໃຈດີເພິ່ນຊື້ໃຫ້ນັ້ນເນາະ. ປຽກເບິດເດ້ນີ້ ບໍ່ແມ່ນຮ້ອນເດີ. ຮະ? ບໍ່ແມ່ນຮ້ອນເດີ ບໍ່ແມ່ນ. ເອີ ຍັງບໍ່ໄດ້ກິນເຂົ້າເທື່ອ? ບໍ່. ນັ່ງ ນັ່ງ ຈະເອົາກະຕັ່ງມາດູ ເອົາຕັ່ງມານັ່ງ. ຄຳນ້ອຍຢູ່ກັບໃຜ? ຄຳນ້ອຍຢູ່ກັບໃຜ? ຄົນດຽວບໍ່? ບໍ່. ຮະ? ນັ່ງດີນັ່ງເດີ. ອໍ ກັບດີກັບເດີຢູ່ນີ້. ປ້າໄປບຸປ່າມາເຫັນບໍ່? ອັນນີ້ ມື້ແລງມານອນນີ້ບໍ່? ບໍ່. ເນາະ ຍັບມານີ້ ເອີ ບໍ່ເຫັນແຈ້ງ. ມື້ແລງນອນໃສ? ມື້ຄ່ຳມານອນໃສ? ນອນນັ່ງລະ ນັ່ງລະ ນອນເອື້ອຍລະ. ອາລະ ເອີ ກິນເຂົ້າຢູ່ພຸ້ນ ນອນຢູ່ພຸ້ນ. ແມ່ນ. ໂອ້ ພໍ່ແມ່ໄປໂຮງໝໍ? ແມ່ນ. ແມ່ເຈັບຫຍັງ? ບໍ່ຮູ້. ບໍ່ຮູ້. ແມ່ນ. ແມ່ເຈັບທ້ອງ? ແມ່ນ. ໄດ້ຍິນວ່າແມ່ຜ່າຕັດນະ? ແມ່ນ. ປະດິປະເດີ ຄຳນ້ອຍຢູ່ນີ້ແມ່ນບໍ່? ເຂົ້າໂຮງຮຽນເນາະ? ແມ່ນ. ປະດິເດ້? ປະດິເຂົ້າ. ປະເດີ? ປະເດີບໍ່ເຂົ້າ. ປະເດີຍັງນ້ອຍຢູ່ເນາະ? ແມ່ນ. ໄປສວນ ໄປຈັກຄົນໄປສວນ? ໄປສີ່. ຜູ້ໃດເດ້? ນ້ອງສອງຄົນກໍພໍ່ ສອງຄົນ ເຖົ້າ ພໍ່ເຖົ້າ ກໍຄຳນ້ອຍ. ຄຳນ້ອຍ. ເອີ ຄຳນ້ອຍຮ້ອງເພງເປັນບໍ່? ບໍ່ ບໍ່ເປັນ. ເອີ ພໍ່ພາແມ່ໄປຜ່າຕັດຢູ່ໂຮງໝໍ. ແມ່ນ້ອງຄຳນ້ອຍນີ້ເຈັບມົດລູກພີ່ນ້ອງເນາະ. ສົງໄສແມ່ນ້ອງຄຳນ້ອຍນີ້ໄປເຮັດວຽກໜັກຫັ້ນນະ. ເອີ ອາຍຸຫຼາຍຂຶ້ນກໍເລີຍເຈັບ. ຕອນນັ້ນກໍບໍ່ເຈັບເທື່ອ ຕອນເຮັດທຳອິດ. ຢ່າບັງແດດ ເອີ ຢ່າບັງໜ້ອຍ ຍັບ ຍັບ. ບໍ່ໄດ້ໃສ່ຖົງຕີນບໍ່? ໂອ້ ເກີບທີ່ຜູ້ໃຫຍ່ເພິ່ນຊື້ໃຫ້ນີ້ ມື້ນັ້ນກໍໃສ່ໄປໂຮງຮຽນແດ່ ໃສ່ເຂົ້າປ່າແດ່ແມ່ນບໍ່? ໄກບໍ່? ຢູ່ໄຮ່ສວນໄກບໍ່? ໄກ. ຍ່າງໄປຈັກຊົ່ວໂມງ? ຮະ? ໄປຕອນຈັກໂມງມື້ກີ້ນະ? ໄປຕອນຈັກໂມງ? ເຂົ້າໃຈບໍ່? ບໍ່ຮູ້. ໄປທາງໃດ? ໄປໄຮ່ນະ ໄຮ່ໄປທາງໃດ? ໄປທາງຕະຫຼາດ. ທາງນີ້ ໄປ ໄປພຸ້ນແມ່ນບໍ່? ໂອ້ ໄກບໍ່? ໄກ. ໄກ. ຍ່າງໄປ ຍ່າງໄປເນາະ? ແມ່ນ. ບໍ່ຂີ່ລົດຊິງໄປ? ບໍ່. ເອີ ຍ່າງໄປ. ໄປສວນໄປໄຮ່ມາພີ່ນ້ອງເບິ່ງແມ ດອກຫຍ້າຕິດເສື້ອຕິດຊົງເບິດ ເຫື່ອໄຫຼໄຂ່ຍ່ອຍ ຄຳນ້ອຍ. ບໍ່ແມ່ນອາບນ້ຳບໍ່ນີ້? ບໍ່ ໄດ້ອາບນ້ຳເທື່ອ. ປຽກ ເສື້ອຊົງປຽກແມ່ນຍ້ອນເຫື່ອແມ່ນບໍ່? ເອີ ເຫື່ອໄຫຼໄຂ່ຍ່ອຍ. ບໍ່ໄດ້ເຮັດກິນຢູ່ເຮືອນເຮົາເນາະ ເຮັດຢູ່ພຸ້ນ. ແມ່ນ. ເອີ ມື້ຊ່ວຍກິນຫຍັງ? ກິນຊີ້ນ. ກິນຊີ້ນ. ໂອ້ຍ ແມ່ນ. ຊີ້ນອີ່ຫຍັງ? ອ້າຍນຶກກໍຢາກກິນຊີ້ນຢູ່. ຊີ້ນ. ຊີ້ນໝູ ຊີ້ນໄກ່ ຊີ້ນເປັດ. ຕອນແລງກິນຊີ້ນໝູ. ຮະ? ຕອນແລງກິນຊີ້ນໝູ. ຕອນແລງ? ແມ່ນ. ຕອນແລງນີ້ນະ? ແມ່ນ. ຊີ້ນໝູ. ຕອນສວຍເດ້? ເລີກໂຮງຮຽນມາ ກິນຊີ້ນ. ມື້ນີ້ບໍ່ເຂົ້າຮຽນ. ບໍ່ໄດ້ເຂົ້າຮຽນບໍ່? ແມ່ນ. ໂອ້ ມື້ນີ້ນາຍຄູພັກບໍ່? ແມ່ນ. ອໍ ເຫັນອາປົງ ຄິດວ່າອາປົງຂາດໂຮງຮຽນມື້ກີ້ ບໍ່ແມ່ນ. ໂອ້ ເຂົາພັກໂຮງຮຽນເນາະ. ແມ່ນ. ປະຖົມແມ່ນບໍ່? ແມ່ນ. ເອີ ຄຳນ້ອຍຢູ່ ປ.ຫຍັງເລາະ? ປ.5. ຄຳນ້ອຍຢູ່ ປ.5 ອາຍຸ 10 ປີບໍ່? ແມ່ນບໍ່? ແມ່ນ. ຄຳນ້ອຍບໍ່ໄດ້ອຶດເຂົ້າບໍ່? ບໍ່ ມີເຂົ້າກິນບໍ່? ຍັງຫຼາຍບໍ່? ຍັງຫຼາຍບໍ່? ສາມເປົາ. ຫຶ? ຍັງສາມເປົາ? ແມ່ນ. ເຂົ້າເປືອກນະ? ແມ່ນ. ອໍ ສາມເປົານີ້ກຸ້ມໄດ້ປະມານຈັກມື້ ຈັກເດືອນຈຶ່ງໝົດ? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ສາມເປົາ ກຸ້ມຢູ່ປະມານ 2 ເດືອນ 3 ເດືອນ ເປົາລະເດືອນກໍໄດ້ 3 ເດືອນ. ເຂົ້າເປືອກໝົດແລ້ວກະເອົາເຂົ້າຢູ່ໃສມາກິນ? ຊື້. ຊື້ກິນ. ແມ່ນ. ຄຳນ້ອຍໄປຫາຮັບຈ້າງຊື້ກິນບໍ່? ບໍ່. ຮະ? ຜູ້ໃດຫາເງິນ? ພໍ່. ພໍ່. ແມ່ນ. ເອີ ພໍ່ໄປຫາເງິນ ທັງຊື້ເຂົ້າ ທັງປົວແມ່ ແມ່ນ ທັງສົ່ງນ້ອງປາດິ ນ້ອງຄຳນ້ອຍໄປໂຮງຮຽນແມ່ນບໍ່? ແມ່ນ. ພໍ່ພາແມ່ໄປຜ່າຕັດຢູ່ໂຮງໝໍຫຍັງ? ໂຮງໝໍໃດ? ຫຼັກ 18. ຫຼັກ 18. ໂອ້ ໂຮງໝໍຫຼັກ 18 ໂຮງໝໍທະຫານນີ້ພີ່ນ້ອງເນາະ ຢູ່ມໍ່ໆ ຢູ່ໃກ້ໆ ຂີ່ລົດໄປປະມານ 20 ນາທີນີ້ກໍຮອດ. ຊື້ແຕ່ຂະໜົມມາໃຫ້. ເອົາ ຄຳນ້ອຍ. ຂອບໃຈ. ໂດຍ ປາດິ ປາດິແມ່ນນ້ອງຄຳນ້ອຍນະ. ມານີ້ ປາດິ ປາດິແລ່ນໄປພຸ້ນເນາະ ນ້ອງສາວຄຳນ້ອຍ. ຜູ້ໃຫຍ່ໃຈດີເພິ່ນຝາກເງິນມາ 500 ບາດ ໃຫ້ບ່າວນຶກຊື້ເຂົ້າໃຫ້ນ້ອງຄຳນ້ອຍ 10 ໂລວ່າຊັ້ນ. ແຕ່ມື້ນີ້ບ່າວນຶກກະໄດ້ໄປໃນເມືອງພຸ້ນແຫຼະ ແລ້ວກໍຊື້ຂອງມາໃຫ້ນ້ອງຫຼ້າ ຊື້ເຂົ້າໃຫ້ນ້ອງຫຼ້າເດ້ ແລ້ວກໍຊື້ເປັນພັດລົມກັບບ່ອນເກັບມ້ຽນຖ້ວຍບ່ວງເດ້ ແລ້ວກໍເປັນຂະໜົມອີ່ຫຍັງ ເຄື່ອງຫຼາຍ ກໍເລີຍຍັງບໍ່ທັນຊື້ເຂົ້າ 10 ໂລຫັ້ນມາໃຫ້ນ້ອງຄຳນ້ອຍເທື່ອ. ບ່າວນຶກກະໄດ້ບອກຜູ້ໃຫຍ່ເພິ່ນແລ້ວ ຜູ້ໃຫຍ່ໃຈດີເພິ່ນແລ້ວ ວ່າບ່າວນຶກຈະເອົາເງິນມາໃຫ້ ເອົາເງິນສົດມາໃຫ້ນ້ອງຄຳນ້ອຍ ໃຫ້ຄຳນ້ອຍ ເຂົ້າເປືອກເຮົາກໍຍັງຢູ່ເນາະ. ແມ່ນ. ເອີ ຄັນເຂົ້າຍັງຢູ່ກະ ເງິນກໍເກັບໄວ້ ເກັບໄວ້ກ່ອນ ເອີ ໄປໂຮງຮຽນ ເອີ ແຕ່ຕ້ອງເກັບມ້ຽນໄວ້ດີໆເດີ. 340,000 ເດີ ເປແສນປາຍ 340,000 ກີບ. ນ້ອງຊິເກັບມ້ຽນໄວ້ເອງບໍ່? ເອົາໃຫ້ພໍ່ເຖົ້າ. ຮະ? ເອົາໃຫ້ພໍ່ເຖົ້າ. ເອົາໃຫ້ພໍ່ເຖົ້າ ໃຫ້ພໍ່ນ້ອງຫຼ້າເກັບໄວ້. ເອີ ອັນນີ້ແມ່ນເງິນຂອງນ້ອງຄຳນ້ອຍເດີ ບໍ່ແມ່ນເງິນຂອງພໍ່ເຖົ້າເນາະ ພໍ່ເຖົ້າຄຳນ້ອຍເດີ ເງິນຂອງຄຳນ້ອຍເດີນີ້ເດີ. ໃຫ້ອັນເຮົາມ້ຽນໄວ້ໃຫ້ກໍໄດ້ເດີ. 340,000 ເດີ. 500 ບາດເນາະ ຜູ້ໃຫຍ່ເພິ່ນຝາກມາໃຫ້ນ້ອງຄຳນ້ອຍເນາະ. ເອົາ ຂອບໃຈ. ໂດຍ ເກັບເງິນໄວ້ດີ ບໍ່ຕ້ອງໃຫ້ມັນເສຍເດີ. ຄືອັນອາປຸງມື້ນັ້ນກໍເຮັດເງິນເສຍ ບໍ່ໄດ້ຊ້ຳ 2-3 ແສນ 4 ແສນບໍ. ໄວ້ໄປໂຮງຮຽນກໍໄດ້. ມາໜ້ອຍນະຮັກ. ໃສ່ແມ່ມັນ. ແມ່ ນີ້ແມ່ມັນ. ອາຕູ ອາຕູ ອາຕຶງ ຕຶງ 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 ຕົວແມ່ ອາຕຶງ ຕຶງ ຕົວແມ່ເດ້. ໂອ້ຍ ເປັນຜູ້ສາວນ້ອຍນີ້ ຕຶງ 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 ເອົ້າ ໂອ້ຍ ສະໝັກແລ້ວ ໂອ້ຍ ສະໝັກແລ້ວ ເອົ້າ ໂອ້ຍ ຢາກກິນນົມ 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 ຢາກກິນນົມແລ້ວເນາະ. ກິນນົມເດ້ ມັນມີຊື່ແລ້ວບໍ່? ບໍ່. ຫື? ໜ້າຮັກອີ່ແຫຼະ. ແມ່ນຶກເບິ່ງໜ້າດີໆ ແມ່ນຶກໜ້າຮັກອີ່ແຫຼະ. ໜ້າຮັກແຫຼະ. ຢາກກິນນົມແມ່ນບໍ່? ຄິດວ່າແມ່ນແມ່ຕົວເອງນະ. ກິນນົມ. ໂອ້ ຢູ່ບ້ານເຊົາລີລ້ຽງໝາສີ່ໂຕພີ່ນ້ອງເນາະ. ໂຕໜຶ່ງນີ້ເຈັບຂາ ເຂົາໄປຕີມັນ. ເອົາໄປຫຼິ້ນໄປ ຫຼິ້ນໄປ ຫຼິ້ນໄປ. ຫື? ປ້າດ ແກງຫາງງັກໆ ງອກແງກ ງອກແງກ ງອກແງກ. ຕຸ້ຍດີເນາະ. ໂຕໜຶ່ງເດໄປໃສແລ້ວ? ມີສອງໂຕແມ່ນບໍ່? ແມ່ນ. ແລ້ວໂຕໜຶ່ງໄປໃສແລ້ວ ຄຳນ້ອຍ? ນ້ອງໄປຕໍ່ເລືອດດາວແລ້ວ. ຫື? ໂຕໜຶ່ງໄປໃສແລ້ວ? ບໍ່ແມ່ນເຂົາລັກແລ້ວເນາະ? ບໍ່. ບໍ່ແມ່ນ. ຢາກກິນຂະໜົມ. ໄປຫຼິ້ນຢູ່ພຸ້ນແລ້ວ. ໄປຫຼິ້ນຢູ່ພຸ້ນແລ້ວບໍ່? ແມ່ນ. ອ້າວ ໜ້າຮັກ. ຕອນນ້ອຍກໍໜ້າຮັກ ໃຫຍ່ມາຂີ້ດື້ ໄປລັກຊີ້ນແຫ້ງເຂົາ. ຕອນນ້ອຍໜ້າຮັກ ໃຫຍ່ມາກໍຂີ້ລັກໄດ໋ ຂີ້ລັກ ລັກຊີ້ນເຂົາເລີຍ. ເອົານົມໃຫ້ມັນກິນ. ເງິນນີ້ເອົາໄປເຮັດຫຍັງ ຊື້ຫຍັງ ຄຳນ້ອຍ? ເງິນ 300,000 ນີ້ ເອົາ 340,000. ເອົາ 300,000 ໃຫ້ແມ່ ໃຫ້ພໍ່ເຮົາເອົາ. ຮະ? ເອົາ 300,000 ນະຫະ? ໃຫ້ແມ່. ໃຫ້ແມ່ພຸ້ນນະ? ແມ່ນ. ເຮັດຈັ່ງໃດ? ຝາກໄປພຸ້ນ ຫຼືວ່າຖ້າໃຫ້ແມ່ມາກ່ອນ? ແມ່ມາ. ອໍ ຄຳນ້ອຍຊິເອົາໂຕໃດ? ຄຳນ້ອຍເອົາຈັກພັນ? ເອົາ 20,000 ໄປໂຮງຮຽນ. ເອົາ 20,000 ໄປໂຮງຮຽນ. ແມ່ນ. ມື້ໜຶ່ງຄຳນ້ອຍໄປໂຮງຮຽນໄດ້ເງິນຈັກພັນ? ສອງ. 2,000 ກີບ. ປະມານ 3 ບາດ 4 ບາດ. ມື້ໜຶ່ງ 2,000 ເນາະ. 3,000 ກີບ. ໄປຊື້ຫຍັງ? ຊື້ຂະໜົມ. ຊື້ຂະໜົມກິນ. ແມ່ນ. ຕັ້ງໃຈຮຽນໄດ໋ເດີ. ຕັ້ງໃຈຮຽນ ຟັງຄວາມຄູອາຈານສອນ ຟັງຄວາມພໍ່ແມ່ເດີ ຢ່າດື້ໄດ໋. ຢ່າດື້ ໃຫຍ່ມານະຕ້ອງດື້ໄດ໋. ຕ້ອງຂີ້ດື້ ຂີ່ລົດເລາະ ຂີ່ລົດໄວໆເລາະ ເລັ່ງຄືຄົນອື່ນຫັ້ນ ບໍ່ດີ ຈັກໜ້ອຍກໍຂີ່ລົດລົ້ມ. ເຈັບມາກະເສຍເງິນຮັກສາຢູ່ໂຮງໝໍ ເສຍເວລາ ເສຍໃຈ ແມ່ເສຍໃຈ. ໃຫຍ່ມາກໍຕ້ອງຟັງຄວາມ ຄືຕອນນ້ອຍນີ້. ຕ້ອງດຸໝັ່ນຂະຫຍັນເດີ. ຕ້ອງໝັ່ນເຮັດວຽກເດີ. ແມ່ນ. ເຮັດວຽກ ຮູ້ບໍ່? ຮູ້. ຕ້ອງໝັ່ນເຮັດວຽກ ຟັງຄວາມພໍ່ແມ່ຄູອາຈານເດີ. ຟັງຄວາມພໍ່ເຖົ້າແມ່ເຖົ້າເດີ. ບໍ່ຕ້ອງດື້ ຟັງຄວາມເພິ່ນເດີ. ຄຳນ້ອຍຊິ ເຮັດຫຍັງ? ອາບນ້ຳບໍ່? ອາບນ້ຳຢູ່ໃສ? ຢູ່ພຸ້ນ. ອາບນ້ຳຢູ່ໃສ? ຢູ່ຫ້ອງນ້ຳພຸ້ນນະ. ອ້າຍດຳ ຊື່ອ້າຍດຳນີ້ ອີດຳ ອີດຳ. ຈຶງ ເອີ ອີດຳ ອີດຳເນາະ ຄືອີດຳເນາະ ເນາະ ອີດຳເນາະ ໂຕໃຫຍ່ແຮງ ຕຸ້ຍ ຕຸ້ຍພີດີ ນັ້ນ ນັ້ນ ເອີ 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 ໜ້າຮັກ. ແມ່ມັນບໍ່ນີ້? ແມ່ນ. ເອີ ບໍ່ຂີ້ສວກເນາະ. ເອົາ ເອົາ ໄປ ແມ່ມາແລ້ວ ໄປກິນນົມໄປ ກິນນົມໄປ ກິນນົມລູກອະ ກິນນົມໄປ. ໂອ້ຍ ແລ່ນໄປຫາແມ່ແລ້ວ ປຶບ ປັບ ໂອ້ ຂຶ້ນເກັ່ງແທ້. ມີສອງໂຕແມ່ນບໍ່? ເວລາເຮັດຫຍັງ? ໄປ ໄປເຮືອນເອື້ອຍຫຼານ ເອົາເຄື່ອງໄປພຸ້ນບໍ່? ໄປ ເອົາເງິນໄປໃຫ້ເອື້ອຍແມ່ເຖົ້າ ພໍ່ເຖົ້າມ້ຽນໄວ້ເດີ. ໄປເບິ່ງນ້ອງຫຼ້າເຮັດຫຍັງ? ພາກິນຂະໜົມ. ເອົາ ເອົາ ນ້ອງເກຍ ສົ່ງ. ເອົາ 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 ເອົາ. ໂອ້ ຂີ້ອາຍກໍບໍ່ໄດ້ກິນຂະໜົມເດີ. ສະບາຍດີ. ເອົາ ຢູ່ທາງຄອບຄົວບໍ່ນີ້? ເອົາ ເກຍ ຜູ້ບ່າວນ້ອຍຫັ້ນເດ້. ສະບາຍດີອ້າຍເດີ. ເອົາ ຂະໜົມເນາະ. ໂອ້ ແກ້ມຄືວ່າເປື້ອນໝົດຊັ້ນນະ. ຮະ ໄປຖ່າຍຫຍັງມາ? ຮະ ຫຼິ້ນຂີ້ດິນ. ໂອ້ຍ ເອີ ເອີ ຮະ ໄມ້ນະ. ເອີ ເອົາໃຫ້ເອື້ອຍຫຼ້າພຸ້ນນະ. ເອື້ອຍຫຼ້າເຮັດຫຍັງພຸ້ນນະ? ກຳລັງລ້າງຖ້ວຍ ລ້າງບ່ວງ ລ້າງຈານ. ເອົ້າ ຫ້ອງນ້ຳຄືປິດໄວ້ແບບນີ້ຊັ້ນນະ? ເປັນຫຍັງ? ເປັນຫຍັງ? ປູຕາກາໂລບໍ່? ຮະ? ປິດໄວ້ແລ້ວອີກ ບໍ່ໃຫ້ເຂົ້າແລ້ວອີກ. ເອີ ເທພື້ນອີກບໍ່? ແມ່ນບໍ່? ໃສ່ຕາກາໂລ ແມ່ນບໍ່? ຖ້າມັນແຫ້ງແລ້ວຊິໃສ່ຕາກາໂລ. ໂດຍ ເງິນໃຫ້ອັນພໍ່ເຖົ້າມ້ຽນໄວ້ນີ້ບໍ່? ມັນຊິ ກໍໝົດຊິ ກະລີ ມັນເອີເຈຍ. ໄປໂຮງຮຽນ 20 ພັນວ່າຊັ້ນ. ປະຢັດມື້ລະ ໄປໂຮງຮຽນມື້ລະ 2000 ກີບ. ເອີ ນ້ອງຫຼ້າຫຍັງນະ? ຫຶ? ຫົດຜັກ ຫົດແລ້ວບໍ່? ຫົດແລ້ວ. ເອີ ດຽວ ບໍ່ມີນ້ຳບໍ່? ໂອ້ ແຕ່ນິດດຽວ ໝອກຫຼາຍ ຄືເກົ່າ ຕິດເລື່ອງພຸ້ນ. ເອີ ອັນ ໄດ້ເທພື້ນອີກບໍ່ ນ້ອງຫຼ້າ? ເທພື້ນອີກບໍ່? ບໍ່ ອັນ ເທພື້ນແລ້ວບໍ່? ຄືວ່າປິດໄວ້ຊັ້ນນະ? ເອົາ ບໍ່ໄດ້ເທ ໃຫ້ມັນແຫ້ງຊື່ໆ. ເອີ ໃຫ້ມັນແຫ້ງແລ້ວເຂົາຊິເອົາປູນກະເດາະແທໜ້ອຍໜຶ່ງ ແລ້ວກໍ ເອີ ເອົາ ຖ້າເອົາໃສ່ໃນຕາກາໂລນະ ແລ້ວເຂົາຊິເອົາຢາງໄປຕິດໃສ່ຕາກາໂລໃສ່ນະ. ເພາະວ່າຄັນ ຕາກາໂລຊື້ໄວ້ແລ້ວນະ ມັນບໍ່ຢູ່ວ່າຊັ້ນ. ແມ່ນ ວຽກມັນວຽກຫຼາຍ ມັນບໍ່ຢູ່ ມັນບໍ່ຢູ່ ມັນບໍ່ແໜ້ນດີ. ຊື້ມາແລ້ວບໍ່ຕາກາໂລ? ຊື້ແລ້ວນະ ເຄີຍແກ້ວບຸນວານ ຊື້ໄວ້ໃສ? ໄວ້ນັ້ນຫັ້ນນະ ໄວ້ນອກຫັ້ນນະ. ຊື້ຈັກແກັດ? ໄດ້ເຈັດແກັດ. ຊື້ມາເຈັດແກັດບໍ່? ເອີ ເຈັດແກັດ ແຕ່ວ່າມີແຕ່ຕົວປູ. ຮະ? ມີແຕ່ຕົວປູ ປູໜ້ອຍເລີຍ. ແລ້ວໂຕນັ້ນແລ້ວໂຕຂ້າງນອກເພິ່ນແທບບໍ່ ນາງຊອຍ ຊອຍຕົວວື ຕົວວືກວ່າ ແອມນີ້ແທ້ ນາງກໍຕົວວື ຕົວວືກໍກວ່າ ວືຕົວຕົກໄຕກວ່າ. ແຕ່ວ່າມັນນັ້ນເອົາເງິນໄປ ຢາກບໍ່ຢາກຂໍນະ. ດຽວວ່າແຕ່ຊອຍຕົວວື ຊິງາມບໍ່? ເຫັນແລ້ວ. ບຸນສອງເປົາ. ເຮີ້ຍ ເອົາ ກິນຫຍັງໄປພຸ້ນ ບໍ່ໄດ້ຍິນສຽງແລ້ວເນາະ ຢູ່ນຳຄຳນ້ອຍ. ເອົາມາ ຮະ? ເອົາມາ ເຂົາຕ້ອງໄປຮຽນກັນໄປ ຍັງສອງຄົນພຸ້ນນະ. ຫຶ? ໄດ້ແລ້ວ. ຍັງພຸ້ນນະ ຍໍຊົງ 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 ບ່າວນ້ອຍ ແຕ່ລະເອົາໃໝ່ເນາະ ແຕ່ລະ ອ້າວ ກໍໝໍເຈົ້າກຸງກັບໄປ ຍໍຊົງ ຍໍຊົງ ແມ່ເດ້ ແມ່ພຸ້ນ ແມ່ໄປຫາຜູ້ບ່າວແລ້ວ. ແກກິນໝົດແລ້ວນະ ຂະໜົມນະ ກິນໄວແທ້ ແຕ່ລະໃໝ່ ເຮົາຊິກິນນຳຢູ່. ໄປ ດຽວ ເອົາ ນ້ອງລະ ດຽວ ຄຳນ້ອຍ ອວຍພອນໃຫ້ຜູ້ໃຫຍ່ເພິ່ນເດ້ ອວຍພອນເປັນບໍ່? ອວຍພອນເປັນບໍ່? ນັ່ງລົງ. ນ້ອງລະເອົາໝາກຫຸ່ງໃຫ້ບໍ່? ນ້ອງລະ ຂອບໃຈ ແລກໝາກຫຸ່ງ ຂອບໃຈເດີ. ໂດຍ ໂອ້ ໜັກແທ້ ເອົາມາຂາຍບໍ່? ໂດຍ ເອົາມາຂາຍ. ເອົາອວຍພອນໃຫ້ຜູ້ໃຈດີເດ້ ໄດ້ບໍ່? ນ້ອງຄຳນ້ອຍຂໍອວຍພອນໃຫ້ຜູ້ໃຈດີ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ. ເວົ້າໄດ້ບໍ່? ເອີ ຮຽນໄວ້ເດີ ເອົາເວົ້າຕາມອ້າຍນຶກເດີ. ນົບ ນົບໄວ້ງາມໆ ນ້ອງຄຳນ້ອຍ ເວົ້າຕາມອ້າຍເດີ. ນ້ອງຄຳນ້ອຍ ນ້ອງຄຳນ້ອຍ ຂໍອວຍພອນ ຂໍອວຍພອນ ໃຫ້ ໃຫ້ ຜູ້ໃຈດີ ໃຫ້ຜູ້ໃຈດີ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ ຄວາມໄຂ້ ຢ່າໃຫ້ມີ ຢ່າໃຫ້ມີ. ຂໍໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ສາທຸ ສາທຸ. ອ້າຍເວົ້າຜິດກໍເວົ້າຕາມອ້າຍເນາະ. ສາທຸ. ດຽວ ໄປນຳອ້າຍບໍ່? ໄປ. ໂອເຄ ກໍມາຢາມແຕ່ນ້ອງຄຳນ້ອຍເນາະ. ກໍໄດ້ ນ້ອງລາກໍອອກກ້ອງນຳເດ້ ເລັກໆນ້ອຍໆເນາະ. ແຕ່ວ່າຫຼັກໆກໍມາຫາຄຳນ້ອຍຊື່ໆດອກເນາະ. ຜູ້ໃຫຍ່ໃຈດີເພິ່ນຝາກເງິນມາ 500 ໃຫ້ນ້ອງເນາະ. ໃຫ້ກຳລັງໃຈນ້ອງຄຳນ້ອຍ ມີກຳລັງໃຈຮຽນໜັງສື ຕ້ອງດຸໝັ່ນຂະຫຍັນເຮັດວຽກເດີ. ຟັງຄວາມຄູອາຈານ ພໍ່ແມ່ເດີ ຟັງຄວາມພໍ່ເຖົ້າ ຟັງຄວາມອາລາເດີ. ໂອເຄ ເອົາ ຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຫຼາຍໆເດີ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ບໍ່ວ່າຈະເຮັດທຸລະກິດຫຍັງກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ. ຂໍໃຫ້ລ່ຳໃຫ້ລວຍ ສາທຸເນາະ. ດຽວເຈີກັນໃນຄລິບຕໍ່ໄປເນາະ. ຄລິບນີ້ກໍນ້ອງຄຳນ້ອຍກັບບ່າວນຶກກໍຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ຄຳນ້ອຍ. ສະບາຍດີ ບາຍບາຍ ບາຍບາຍ ໂດຍ.